ເລີຍມາເດີພີ່ນ້ອງເດີ ບັນຍາກາດມັນເງົາໆ ສີໄດ້ໆ ນີ້ ໂອ້ ປາດ ອັນນີ້ເພ້ຍ ເພ້ຍ ເພ້ຍ ອັນນີ້ມີເພ້ຍ ມີໂພນ ຄົບພີ່ນ້ອງເອີຍ ນີ້ ມີຍໍ ມີຄະນ້າ ຄົບພີ່ນ້ອງເອີຍ ນີ້ ມາເດີ ມາເດີ ແຊບຄືເກົ່າພີ່ນ້ອງ ນີ້. ອັນນີ້ພວກຄະນ້າ ພວກຍໍພີ່ນ້ອງເອີຍ ມາ ມາ ຈັດເຕັມໄດ໋ມື້ນີ້ ນີ້ພວກເພ້ຍ ໂອ້ ຕັບນຳມາພຽງໜຶ່ງພີ່ນ້ອງເອີຍ ນີ້ ຕັບນຳ ເອົາ ມາເດີ ມາເດີ ແຊບນຳກັນຄືເກົ່າພີ່ນ້ອງເອີຍ ນີ້ ຕ້ອງມີຕັບຄົບນະພີ່ນ້ອງມື້ນີ້ ມາ ມາ. ບັນຍາກາດຢູ່ໄຮ່ຢູ່ນາຄືເກົ່າມື້ນີ້ພີ່ນ້ອງເອີຍ ຈັດເຕັມ ກະທ່ອມກໍບໍ່ທັນໄດ້ແປງໄດ້ຫຍັງ ປ່ອຍກ່ອນ ເອົາ ເຮົາລວກນ້ຳເພ້ຍກ່ອນພີ່ນ້ອງເອີຍ. ໃສ່ໃບຂີ້ຫູດໜ້ອຍໜຶ່ງ ຜັກແພ້ວ ຜັກຫູເສືອ ເອົາ ອັນນີ້ນ້ຳເພ້ຍພີ່ນ້ອງເອີຍ ນ້ຳເພ້ຍເຮົາເອົານັ້ນມາລຽບຮ້ອຍ ເຮົາຊິມາປຸງແຈ່ວກ່ອນ ໃສ່ຫຼາຍ ໃສ່ຫຼາຍ ໃສ່ໜ້ອຍ ໃສ່ໜ້ອຍ ເອົາ ນີ້ກ່ອນ ເພາະວ່າເພ້ຍເຮົາຕົ້ມອູມາປຸງ ອັນນັ້ນລຽບຮ້ອຍພີ່ນ້ອງເອີຍ ໃສ່ປາແດກໜ້ອຍໜຶ່ງ ເອົາ ເຂົ້າຂົ້ວ ເຂົ້າຂົ້ວ ພິກປົ່ນ ໂອ້ ຖືກ ເປັນໝໍ້ ເອົາ ພິກປົ່ນ ເຂົ້າຂົ້ວ ພິກປົ່ນ ໂອ້ ຈັກແດດຈັກຝົນມາບາດນີ້ ບາງຢ່າງນີ້ຝົນ ບາດນີ້ແດດ ຟ້າຕົກໄດ໋ພີ່ນ້ອງເອີຍ ໃສ່ນ້ຳປາ. ໂອ້ ໃຫ້ເຂົ້າຂົ້ວມັນແຕກກ່ອນ ໃສ່ຜັກ ໂອ້ ຫອມເຂົ້າຂົ້ວພີ່ນ້ອງເອີຍ ເພາະວ່າເຂົ້າຂົ້ວນະ ເຂົ້າຂົ້ວໃສ່ອັນນະ ໃບຂີ້ຫູດ ເອົາ ຜັກເຂົາ ຜັກແພ້ວ ຜັກຫອມ ໃສ່ລົງໄປເດີພີ່ນ້ອງເດີ. ຕັບຫວານ ໂອ້ ມີດບໍ່ຈະເຂົ້າເລີຍພີ່ນ້ອງເອີຍ. ຊອຍໃຫຍ່ຫຼາຍກໍບໍ່ແຊບ ແລ້ວກໍແບບບາງໆ ຊັ້ນນີ້. ແບບແຊບໆ ເລີຍນະພີ່ນ້ອງເອີຍ ນີ້. ໂອ້ ນີ້ຄະນ້ານີ້ ຄະນ້ານີ້ຄັກຂະໜາດນີ້ ຄະນ້າກ່ອນ ເອີຍ ຄະນ້າມັນຈັ່ງບໍ່ຫຍາບ. ຄະນ້າ. ອັນນີ້ຍໍນີ້ ເຮົາຊິສີກເອົາໂລດພີ່ນ້ອງເອີຍ ສີກພັນໂລດຍໍມັນນີ້ ນີ້ ໂອ້ ນີ້ ຕົວນີ້ ສີກງາມໆ ນີ້ ສັນນີ້ມັນນີ້. ສີໂລດນີ້. ຄືເກົ່າມື້ນີ້ ໂອ້ ນີ້ ແຈ່ວຂົມໆ ອັນນີ້ພັນໂລດນີ້ ນີ້ ເອົາຍໍນີ້ພັນໂລດພີ່ນ້ອງ. ໂອ້ ຕັບ ໂອ້ ລືມອັນນັ້ນ ດຽວໆ ສຸດຫຼໍ່ ດຽວ ເລີຍມາເດີພີ່ນ້ອງເດີ ບັນຍາກາດມັນເງົາໆ ຊິໄດ້ ນີ້ ໂອ້ ປາດໂທ້ ຜັກແພ້ວ ຄະນ້າພີ່ນ້ອງເອີຍ ສຽງກຸບໆ ເລີຍນະນີ້. ຍໍນີ້ ໂອ້ ແຈ່ວຕົວໆ ເລີຍ. ຄວັນມາແລ້ວ. ນີ້ ເພິ່ນຍິ້ມຢັບມາເດີພີ່ນ້ອງເອີຍ. ຕັບຫວານ. ຄົນນີ້ແນວໃດ ຄົນນີ້. ໂອ້ ແຈ່ວເຂັ້ມຂຸ້ນຂະໜາດ. ຄະນ້າຕັບຫວານ. ໂອ້ ພິກ 100% ນະ ເຜັດຂະໜາດ. ເຜັດຄັກ. ເຜັດໄດ້ໃຈພີ່ນ້ອງເອີຍ. ຜັກແພ້ວ. ເຜັດ ເຜັດ. ກິນນ້ຳກ່ອນເດີ. ຄະນ້າ. ກຸບໆ. ຕາຫວານ. ໂອ້ ໂອ້ ເຜັດພິກເນາະ. ໂອ້ ບໍ່ໄຫວ ແຈ່ວນີ້. ໂອ້ ກິນຜັກທຽມ. ໂອ້ ເຜັດອີ່ຫຼີພີ່ນ້ອງເອີຍ. ໂອ້